ສະບາຍດີ FC ບ້ານສະຫວັນບໍ່? ບ້ານສະຫວັນ. ທາງໝູ່ບ້ານນີ້ເຂົາໄປໃສເບິດ? ໄປເຮັດໄຮ່ເຮັດນາໝົດບໍ່? ໂອ້ ອັນນີ້ບ່ອນສະຖານທີ່ຂອງມີສັນຍານ ແລ້ວກະມີສັນຍານອິນເຕີເນັດ ມີສັນຍານໂທ. ແລ້ວໝູ່ບ້ານນີ້ກະດົນໆບໍ່ໄດ້ອັບເດດ ບໍ່ໄດ້ສະສົມຂອງໝູ່ບ້ານລະ ເພາະວ່າມັນຄາວຽກຫຼາຍທຸກຄົນເອີຍ ທີ່ຮັບເບິ່ງຮັບຊົມ. ທາງໝູ່ບ້ານນີ້ເຂົາໄປໃສເບິດ? ໄປເຮັດໄຮ່ເຮັດນາໝົດບໍ່? ໂອ້ ອັນນີ້ບ່ອນສະຖານທີ່ຂອງມີສັນຍານ ແລ້ວກະມີສັນຍານອິນເຕີເນັດ ມີສັນຍານໂທ. ແລ້ວໝູ່ບ້ານນີ້ກະດົນໆບໍ່ໄດ້ອັບເດດ ບໍ່ໄດ້ສະສົມຂອງໝູ່ບ້ານລະ ເພາະວ່າມັນຄາວຽກຫຼາຍທຸກຄົນເອີຍ ທີ່ຮັບເບິ່ງຮັບຊົມ. ຕອນນີ້ກໍຢູ່ໝູ່ບ້ານຂອງຊົນນະບົດ ຄືອັບເດດຂອງຊາວບ້ານມື້ນີ້ກະ ທີ່ຮັບເບິ່ງຮັບຊົມຂອງຊົນນະບົດກໍຄືກະຕ້ອນແບບນີ້ທຸກຄົນເອີຍ. ສັນຍານກໍບໍ່ຄ່ອຍໄດ້ ມັນມີບ່ອນລະຈຸດ ບ່ອນລະບ່ອນທຸກຄົນ ບໍ່ຄືວ່າແບບບ້ານນອກ ບ້ານນາກໍຕ້ອງມີແບບນີ້ ບໍ່ຄືວ່າຕົວເມືອງມັນກໍຕ້ອງຢູ່ເຮືອນກໍຕ້ອງມີທຸກຄົນ. ອັນນີ້ບ່ອນສະຖານທີ່ມີສັນຍານໂທລະສັບເດ້ ກະສະຖານທີ່ຂອງມີສັນຍານອິນເຕີເນັດຂອງໝູ່ບ້ານຊາວບ້ານ ຄືເຂົາເຈົ້າຫຼິ້ນກັນແບບນີ້ ເປັນກຸ່ມເປັນບ່ອນ ແລ້ວກະທາງໝູ່ບ້ານນີ້ລາວກະມັນໄປໄຮ່ໄປນາເບິດທຸກຄົນເອີຍ. ອັນນີ້ແມ່ນຢູ່ເຂດທຳມະຊາດພູດອຍຫ່າງໄກສອກຫຼີກ ໃກ້ໆຕົວເມືອງ ມາທ່ຽວຊົມ ມາແວະຊົມວິຖີຊີວິດຂອງຊົນນະບົດ ຂອງໝູ່ບ້ານ ກະບໍ່ມີດັ່ງເດີມທຸກຄົນ ບໍ່ມີຫຼູຫຼາເຮືອນຊານ ກໍຄືເຂົາເອົາໄມ້ພຸງໄມ້ພັງ ແລ້ວກໍເຮັດເຂົາອ້ອມໄປທຸກຄົນເອີຍ. ງົວຄວາຍແບ້ໄກ່ກໍເຂົາລ້ຽງມີແຕ່ສຳບາຍ ເຂົາບໍ່ໄດ້ເຮັດຄອກ ບໍ່ໄດ້ເຮັດສວນ ເຂົາປະປ່ອຍລອຍເລີຍຕາມທຳມະຊາດ ຕາມຕາລ່າງບ້ານທຸກຄົນ. ຕອນນີ້ປະມານ 7 ໂມງທຸກຄົນເອີຍ ກະບໍ່ຄ່ອຍ ມືດໆໜ້ອຍໜຶ່ງ ເພາະວ່າບໍ່ມີແສງແດດທຸກຄົນ. ທາງພຸ້ນແມ່ນອ່າງນ້ຳປະປາ ເຂົາເຈົ້າຕໍ່ເປັນລະເຮືອນ ເປັນລະເຮືອນ ເປັນຈຸດເປັນບ່ອນ ເພາະວ່າໂຄງການມາຊ່ວຍເຫຼືອເຂົາ ໝູ່ບ້ານນີ້ກະນ້ຳໄຫຼໄຟສະຫວ່າງສະບາຍ ທຸກຄົນເອີຍເນາະ. ນີ້ແມ່ນສວນຜັກເດ້ທຸກຄົນ ກໍຄືສວນຜັກ ຜັກບ້ານນອກກໍຄືແບບນີ້ເດ້ທຸກຄົນ. ເຂົາເອົາໄວ້ ເຂົາອ້າມ ມັນບໍ່ມີຕາໜ່າງໃດ ເຂົາເອົາໄມ້ພຸງໄມ້ພັງຫັ້ນ ເຂົາເຮັດມັນເປັນສຳປູມື ແລ້ວກໍແຈນໄປ ແລ້ວຢ້ານມັນໄກ່ເຂົ້າ ມັນໄກ່ເຂົ້າກະ ໄກ່ຊິຄັນນີ້ກະບໍ່ມີຜັກ ເຂົາວ່າຊິຕາຍ ແລ້ວກະໄກ່ສ່ວນຫຼາຍບໍ່ກິນ ແຕ່ອັນຕະລາຍທຸກຄົນ. ກໍຄືເຂົາເຈົ້າເຮັດແບບນີ້ ປູກຜັກ ແຕ່ສ່ວນນີ້ມັນມີຕາໜ່າງເດ້ທຸກຄົນ. ທາງໝູ່ບ້ານນີ້ກະສ່ວນຫຼາຍ ສ່ວນມີຕາໜ່າງ ສ່ວນບໍ່ມີຕາໜ່າງ. ຕາໜ່າງນີ້ແມ່ນຕາໜ່າງເຂົາເຈົ້າ ມັນຖືກໂຄງການມາຊ່ວຍເຫຼືອຂອງປະຊາຊົນທີ່ທຸກຍາກ ແລ້ວກະບໍ່ແມ່ນຂ້ອຍເວົ້າທົ່ວທີບທຸກຄົນເດີ ແຕ່ວ່າທຸກຍາກມັນຊິຫຼາຍ ຢູ່ຊົນນະບົດເຮົານີ້ກະ ມັນແຕກຕ່າງຢູ່ໃນເມືອງ ໂອ້ ກະສຳບາຍ ແຕ່ຢູ່ໃນເມືອງນີ້ ເພາະວ່າບ່າວລິງບໍ່ໄດ້ອັບເດດ ແຕ່ຊ່ອງຢູທູບເພິ່ນກະມີແຕ່ເກັບກຳວິຖີຊີວິດຂອງຊົນນະບົດ ການຢູ່ການກິນມັນເປັນແນວໃດ ສາເຫດແນວໃດ ແລ້ວກະຫ່າງໄກສອກຫຼີກ ຄົນເຂດພູດອຍ ບຣູເປົ່າມັງກອງ ກະຄືວ່າມັນແຕກຕ່າງ ລາວ ບຣູເຜົ່າມັງກອງ ລາວມັນຊົນເຜົ່າຫຼາຍເດ້ທຸກຄົນເນາະ. ຊົນເຜົ່າກະໂດ ຊົນເຜົ່າປາໂກະ ຊົນເຜົ່າກະໄນ ແລ້ວກະຊົນເຜົ່າມັງກອງ ຊົນເຜົ່າຕຣີ ຊົນເຜົ່າຂະມຸ ຊົນເຜົ່າລາວເທິງ ຫຼາຍໆຊົນເຜົ່າ. ອັນນີ້ແມ່ນຊົນເຜົ່າບຣູມັງກອງ ຢູ່ເຂດຊາວບ້ານ ໃກ້ໆນອກຕົວເມືອງ. ອັນນີ້ແມ່ນເຂົາເຈົ້າເຮັດສວນເຮັດຫຍັງກະຄືແບບນີ້. ຫຼັງຈາກເຂົາເຈົ້າປູກຜັກປູກຫຍັງກະ ຄືວ່າມັນ ສ່ວນຫຼາຍບ່ອນມີຕາໜ່າງ ສ່ວນຫຼາຍບ່ອນບໍ່ມີຕາໜ່າງ ທຸກຄົນເອີຍ. ທີ່ມັນດົນໆບໍ່ໄດ້ອັບເດດຂອງວິຖີຊີວິດຂອງໝູ່ບ້ານນີ້ ຫາກະມື້ນີ້ຄັ້ງແລກ ກະເຄີຍໄປເຄີຍມາ ແຕ່ວ່າເພາະວ່າຜູ້ຂ້າມັນຄາວຽກຫຼາຍທຸກຄົນ ເພາະວ່າມັນເຈັບໄຂ້ໄດ້ພະຍາດບໍ່ສຳບາຍທຸກຄົນເອີຍ. ກະຢ່າລືມກົດໄລກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເອີຍ. ທາງພຸ້ນແມ່ນນ້ຳບາດານທຸກຄົນ ກໍຄືເຂົາເຈົ້າຕັກນ້ຳບາດານ ກໍບໍ່ໄດ້ໄປຖາມເຂົາເຈົ້າ ເພາະວ່າເຂົາເຈົ້າອາຍ. ປ່າສາລະວົນໜ້ອຍໜຶ່ງທຸກຄົນ ສຽງລົດກະ ເອົາ ອັນນີ້ກະຄືວ່າວິດຖ່າຍ ແລ້ວກະຫ້ອງນ້ຳທຸກຄົນເອີຍ. ຂ້າງໝູ່ບ້ານນີ້ກະສຳບາຍໜ້ອຍໜຶ່ງ ບໍ່ສຳບາຍໜ້ອຍໜຶ່ງທຸກຄົນເນາະ. ກໍຄືວິດຖ່າຍເຂົາເຈົ້າມັນມີ ໂອ້ ວິດຖ່າຍນີ້ມັນມີງົວເນາະ ໄປຖ່າຍຢູ່ນີ້ ປາໂຕ ມັນແປກໆໜ້ອຍໜຶ່ງທຸກຄົນ ງົວມັນອອກຖ່າຍ ເຫັນບໍ່? ທາງຊົນນະບົດໝູ່ບ້ານນີ້ກະ ເຂົາເຈົ້າມັນເປີດປະຕູ ແລ້ວກະງົວຊິເຂົ້າບາດນີ້ ເຂົ້າລະກະນີ້ ຕິດຕາມທຸກຄົນເບິ່ງ ທີ່ວ່າງົວນີ້ ມັນຊິເຂົ້າຫ້ອງນ້ຳນີ້ ບາດນີ້ກະ ເຫັນບໍ່? ຢູ່ສະຖານທີ່ນີ້ແມ່ນ ແມ່ ບ່ອນເຂົາເຈົ້າອາບນ້ຳນະ ມີແຕ່ງົວ ແລ້ວກໍຢູ່ນຳກັນຫັ້ນ ປາໂຕ. ອັນນີ້ລະແມ່ນງົວ. ຊົນນະບົດ ທາງຫ່າງໄກສອກຫຼີກ ເຂດພູດອຍ ເຜົ່າບຣູມັງກອງ. ກໍຄືຈຸດນີ້ແມ່ນທຳມະຊາດສວຍງາມທຸກຄົນເນາະ ສວຍສົດງົດງາມ ກະຄືພູຜາປ່າດົງ ທົ່ງພຽງຖຽງນາ ປາໂຕ ທຸກຄົນເອີຍ ຕິດຕາມຮັບຊົມນຳກັນ. ກໍຄືວ່າງົວນີ້ ປະມານງົວຊ່ຳນີ້ນະ ສາມ ຫຼື ສອງນ້ອງທຸກຄົນນີ້ ສອງນ້ອງນີ້ ນ້ອງນີ້ປະມານ ເຂົາເຈົ້າຂາຍຢູ່ເຂດນີ້ຄ່ະ. ໄດ້ຍິນບ່າວລິງຄືອັບເດດມື້ເຂົາກິນງະ ຊ່ຳນີ້ແມ່ນແຕ່ 8 ລ້ານປາຍ ຫຼືວ່າ 7 ລ້ານທຸກຄົນເອີຍ. ຊ່ຳມັນໂຕນີ້ ໂຕເຖິກນີ້ ໂຕແມ່ໂຕເຖິກມັນລາຄາມັນເທົ່າກັນ ຢູ່ເຂດໝູ່ບ້ານຊົນນະບົດແຖວນີ້ມັນຖືກໆໃດ໋. ຜູ້ໃດມີງົວມີແບ້ຫັ້ນຖືກ ເຂົາຂາຍ 8 ລ້ານ ຫຼື 9 ລ້ານທຸກຄົນເອີຍ. ແຕ່ເຂົາເຈົ້າສ່ວນຫຼາຍບໍ່ໄດ້ຂາຍ ແຕ່ງົວມັນບໍ່ຫຼາຍ ງົວກໍເລີຍວ່າເຂົາເຈົ້າເອົາໄວ້ໃຫ້ມັນລ້ຽງລູກຫຼານ ເອົາໄວ້ໃຫ້ລູກໃຫ້ຫຼານເອົາເມຍເອົາຫຍັງ ກະຄືວ່າຮີດຄອງປະເພນີຂອງຊົນນະບົດ ກໍຕ້ອງມີງົວມີຄວາຍ ແລ້ວກະບໍ່ມີງົວມີຄວາຍຕ້ອງ ມັນຕ່າງຮີດ ມັນມີແບ້ກໍໄດ້ທຸກຄົນເອີຍ. ແຕ່ວ່າຫຼາຍໆຄົນກໍບໍ່ຮູ້ວ່າຮີດຂອງບຣູມັງກອງ ກະມັນເປັນສາເຫດອັນໃດ ມັນແຕກຕ່າງຮີດເນາະທຸກຄົນເດີ. ຢູ່ເຂດປາໂກະ ເຂດຊົນເຜົ່າກະໂດ ມັນແຕກຕ່າງ. ສຸຂ້ອຍມັນໄປມື້ກິນບຸນກິນງະ ແລ້ວກະກິນກຸດຫວຽດນາມຢູ່ເຂດບ້ານ ບ້ານຈັງຂ້ອຍກໍຍັງລືມຢູ່ ແຕ່ກໍວ່າອັບເດດຢູ່ເຂດຫວຽດນາມຊະ ແຂວງກົງຈິ ທຸກຄົນເອີຍ. ມື້ນັ້ນກະຫຼາຍໆຄົນ FC ກະທີ່ມາເຫັນຄລິບເກົ່າໆ ຂ້ອຍລົງຢູ່ເຂດຫວຽດນາມກະ ເຂົາເຈົ້າຮີດຄອງປະເພນີມັນແຕກຕ່າງ. ຜີເຂົາມັນສອງຜີທຸກຄົນ ຜີຢູ່ເຮືອນຕ່າງຫາກ ກັບຜີຢູ່ຕາລ່າງຕ່າງຫາກ. ເຂົາຈຳຮີດຈຳຄອງ ຕ້ອງມີເຂົ້າໜົມ ມີເຂົ້າຕົ້ມ ແລ້ວກະມີທຸກສິ່ງຫຼາຍຢ່າງ ກະທິງດອກ ກະທິງແດງ ນີ້ມັນເຄື່ອງຫວານໆທຸກຄົນ. ກໍຄືແບບວ່າມັນຜີປາສາດຂອງຫວຽດນາມ ເຂົາເຈົ້າຖືເຄິ່ງໜຶ່ງຜີປາສາດຫວຽດນາມ ເຄິ່ງໜຶ່ງມັນຜີປາສາດຂອງຊົນເຜົ່າກະໄນ ຫຼືວ່າຊົນເຜົ່າກະໂດ. ເຂົາເຈົ້າຈຳຜີມັນຊິແຕກຕ່າງທຸກຄົນເດີ. ມື້ນັ້ນກໍອັບເດດ ແຕ່ດົນໆບໍ່ໄດ້ໄປ ເຂົາວ່າບໍ່ ມັນຄາວຽກແລ້ວດຽວນີ້. ຄັນບໍ່ຄາວຽກກະ ຜູ້ຂ້າກໍເດີນທາງໃຫ້ FC ຫຼາຍໆຄົນມາຮັບເບິ່ງຮັບຊົມຂອງວິຖີຊີວິດຂອງຊົນເຜົ່າ. ມັນຫຼາຍຊົນເຜົ່າ ຊົນເຜົ່າກະດູ ຊົນເຜົ່າປະໂກະ ຊົນເຜົ່າກະໄນ ກະຫາກະໄປເທື່ອດຽວທຸກຄົນ. ແຕ່ວ່າບໍ່ມີໃຜມາເດີນທາງ ເພາະວ່າມັນໄກໆ ທຸກຄົນເອີຍ. ອັນນີ້ແຖວ ຕອນນີ້ມັນແຖວເຂດສະບານຊົນນະບົດຂອງຊົນເຜົ່າມັງກອງ ບຣູມັງກອງ ຢູ່ເຂດເມືອງນອງ ແຂວງສະຫວັນນະເຂດ ຢູ່ເຂດນີ້ແຫຼະ. ແຕ່ວ່າເຂດນີ້ ບ້ານນີ້ກັນ ບ້ານເຂົາເຈົ້າກໍຍັງບໍ່ຮູ້ຊະເນາະ ຂ້ອຍບໍ່ໄດ້ຖາມ. ແຕ່ວ່າຂ້ອຍເຫັນແຕ່ໝູ່ບ້ານ ຂ້ອຍກໍອັບເດດຫຼາຍໆຄົນ ບໍ່ມີການຜິດພາດ ກໍບໍ່ມີການພະນັນຂອງອັບເດດຂອງໝູ່ບ້ານ ຕາມສະຖານທີ່ເຂົາເຈົ້າຢູ່ ເຂົາເຈົ້າກິນ ກະເຂົາເຈົ້າຫຼິ້ນ ມັນເປັນແບບໃດ ສາເຫດຂອງຊົນນະບົດແຖວນີ້ກະ ອັນນີ້ໃຫ້ FC ຫຼາຍໆ ຢູ່ຝັ່ງໄທ ແລະ ຝັ່ງລາວ ໃຫ້ຮັບເບິ່ງຮັບຊົມການວິຖີຊີວິດຂອງບ້ານນອກຄອກນາ ກໍຄືບໍ່ໄດ້ສຳບາຍທຸກຄົນເນາະ. ເຂົາເຈົ້າແບບໄປປີ້ງໄຟໄຖນາ ກໍຄືແບບນີ້. ອັນນີ້ແມ່ນລູກຫຼານຂອງໝູ່ບ້ານ ເຂົາເຈົ້າປີ້ງໄຟ ແລ້ວກະຈີ່ໃນມະຂາມ ທຸກຄົນເດີ. ເພາະວ່າບ້ານນີ້ມັນຊົນນະບົດ ເຂົາເປີດຕູ້ ແລ້ວກະທັງໝູ່ບ້ານນີ້ກະຄືຊຸມໆແຊວໆ ທຸກຄົນເອີຍ. ເພາະວ່າຢູ່ທາງພຸ້ນແມ່ນສຽງຕູ້ດັງໆ ຕຸບໆໆ ກໍບໍ່ໄດ້ອັບເດດ ອັບເດດແຕ່ສຽງແຖວນີ້ນະ. ສະບາຍດີຜູ້ສາວ. ໂອ້ ຜູ້ສາວໄດ້ກິນໃນມະຂາມເດ້ບັດນີ້. ໂຕ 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 ກລ້ອງເປັນເລີຍ. ມາໃສ່ຈານຕິເດີ ເຂົາວ່າຂໍກິນໃນມະຂາມເພິ່ນວ່າ ໃນມະຂາມຫົວນ້ອຍໆນີ້. ເຂົານີ້ວ່ານົມເປາະ ມັນກໍກວນນົມນີ້ນົມເປາະ ເນາະ ເນາະ ປະສາງ ປະສາງ. ເພາະວ່າບ້ານເຂົາເຈົ້າມັນໄປເບິດ ໄປແຂະເບິດທຸກຄົນ. ເຂົາວ່າໄປຢ້ຽມຢາມໝູ່ບ້ານ ຢ້ຽມຢາມພີ່ນ້ອງ ເພິ່ນວ່າ. ຂ້ອຍຈະຖາມ ບ້ານເຂົາເຈົ້າກໍ ເຮືອນເຂົາເຈົ້າມັນໄປໃສເບິດ ເຂົາວ່າມັນໄປແຂະແລ້ວ. ຄ່ຳມື້ນີ້ກໍບໍ່ມີຫຼາຍຄົນຢູ່ທຸກຄົນເນາະ. ຄ່ຳໝູ່ບ້ານນີ້ມີໝູໄກ່ ເຂົາກໍລ້ຽງໄປແບບນີ້ທຸກຄົນ. ເອົາ ຄລິບນີ້ກະສ່ຳນີ້ທຸກຄົນເດີ. ມື້ໜ້າຈະອັບເດດໃໝ່ທຸກຄົນ ເພາະວ່າຄັນບໍ່ໄດ້ຄາວຽກ ຜູ້ຂ້າກໍອັບເດດໃໝ່ທຸກຄົນເດີ. ທີ່ຮັບເບິ່ງຮັບຊົມກໍຢ່າລືມຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ FC ຫຼາຍໆຄົນ. ຕອນນີ້ລະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຢູ່ຝັ່ງໄທ ແລະ ຝັ່ງລາວ. ຕອນນີ້ກະປະມານ 7 ໂມງທຸກຄົນເດີ ກໍອັບເດດຂອງຫຼາຍໆ ເພາະວ່າດົນໆບໍ່ໄດ້ອັບເດດທຸກຄົນເດີ. ເອົາ ຮັບເບິ່ງຮັບຊົມ ສະບາຍດີທຸກຄົນ.